ທາຍສະບາຍດີ ພີ່ໆ ນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ລະທາງພໍ່ບ້ານພາເລາະກໍໄດ້ມາເກັບພາບບັນຍາກາດເນາະ ຍາມຄ່ອຍຄ່ຳລົງແລງ. ປັດຈຸບັນນີ້ກໍຈະເຂົ້າກໍໄດ້ 4 ໂມງແລ້ວເນາະ 4 ໂມງ 5 ໂມງລະ. ພໍ່ບ້ານພາເລາະກໍຊິໄດ້ພາທ່ານຜູ້ຊົມມາຮູ້ຈັກກັບຖ້ຳປາປາເນາະ ຖ້ຳພະຫັ້ນແຫຼະ ບາງຄົນກໍຮ້ອງຖ້ຳພະເນາະ ບາງຄົນກໍຮ້ອງຖ້ຳປາປາ. ພໍ່ບ້ານພາເລາະກຳລັງຂັບລົດຈັກເນາະ ຂັບລົດຈັກ ຂັບມໍເຕີໄຊ ເດີນດ່ຽວຜູ້ດຽວເດີ ທ່ານຜູ້ຊົມເດີ. ພໍ່ບ້ານພາເລາະແມ້ແຕ່ຊິແກ່ສ່ຳໃດກໍຢ່າເນາະ ໃຈສູ້ ບໍ່ທໍ້ ພໍ່ບ້ານພາເລາະບໍ່ທໍ້ ໄປໜ້າເລື້ອຍໆ. ເອົາ ມາຮອດນີ້ລະ ມາຮອດມາເຖິງແລ້ວເດີ. ສະບາຍດີ ສະບາຍດີ. ມື້ລະຄົນບໍ່ຢູ່ ຫຼືວ່າຫຼາຍຄົນ? ຂາຍດອກໄມ້ລະ ມື້ລະຄົນ. ອັນນີ້ລະ ທ່ານຜູ້ຊົມເອີຍ ໄດ້ມາຮອດມາເຖິງແລ້ວ ໄດ້ມາຮອດມາເຖິງຖ້ຳປາຜາເນາະ ມາແລ້ວ ແລ້ວກະຊິໄດ້ແວະອັນນີ້ເນາະ ກາບແຜ່ອັນນັ້ນເພິ່ນ ເພາະວ່າເຮົາກໍດົນແລ້ວບໍ່ໄດ້ມາຢ້ຽມຢາມຢູ່ຖ້ຳປາຜານີ້ກໍເດ້ ມາແລ້ວລະຊິກາຍກໍບໍ່ເປັນເນາະ ໄປກາບໄປໄຫວ້ຂໍພອນສິ່ງສັກສິດ. ໄປເບິ່ງພ້ອມກັນ. ອັນນີ້ຄືຜູ້ເພິ່ນຂາຍປີ້ເດີ ຂາຍທູບຂາຍທຽນ. ໄປເບິ່ງພ້ອມກັນເລີຍ. ໄດ້ບູຊາເອົາທູບເອົາທຽນດອກໄມ້ເນາະ ໄປກາບໄປໄຫວ້ ບໍ່ມີຫຼາຍ ພໍ່ບ້ານພາເລາະກໍມີເງິນຢູ່ 5,000 ກີບ ມາບູຊາ ມາເອົາທູບເອົາທຽນໃຫ້ເພິ່ນ ກັບຊື້ປີ້ຜ່ານປະຕູຫັ້ນ. ເອົາ ເຂົ້າເບິ່ງພ້ອມກັນເລີຍ. ທ່ານຜູ້ຊົມ FC ເນາະ ພາຍໃນ ຫຼື ຕ່າງປະເທດ ບັນດາລູກໆຫຼານໆ ທີ່ວ່າໄດ້ຮູ້ໄດ້ເຫັນທາງນີ້ແຫຼະເນາະ ຊ່ອງຂອງພໍ່ບ້ານພາເລາະເນາະ. ອັນນີ້ລະກຳລັງຊິໄດ້ພາທ່ານຜູ້ຊົມເນາະ ຂຶ້ນໄປຖ້ຳເນາະ ເພິ່ນເວົ້າວ່າຖ້ຳ ອັນນີ້ລະຖ້ຳປາ ອັນນັ້ນ ຖ້ຳປາຜາ ຖ້ຳປາຜາກັບຖ້ຳພະລະເນາະ ມີພະພຸດທະຮູບຫຼາຍໆ 300 ປາຍ 400 ອົງເນາະ ກໍຄືຮູ້ຄືນຳກັນລະ. ອັນນີ້ກໍຢູ່ລອບໆຂົວນີ້ເດ້ ແຕ່ມັນກໍມີ ກຳລັງຍ່າງເຂົ້າໄປໃນຂົວເນາະ. ເອົາ ຕາມພໍ່ບ້ານພາເລາະໄປເບິ່ງເລີຍ. ມາດ່ຽວເດີທ່ານຜູ້ຊົມເອີຍ. ໃຈພໍ່ບ້ານພາເລາະນະ ຜູ້ດຽວກໍມາ. ເວົ້າວ່າຄັນບໍ່ຄ່ຳນະ ຍັງຊິໄປວັດເມືອງພອນ. ໂອ້ຍ ໄປເຫິງຢູ່ຖ້ຳປາເສື່ອມ ໄປແລ້ວໄປແອ່ນອາລົມແມ່ອອກແມ່ຕົນເພິ່ນ ພະສົງອົງເຂົາເຈົ້າມາແຕ່ຈັງຫວັດບຶງການ ປະເທດເພື່ອນບ້ານ ຫຼາຍ ລົດຕູ້ຫ້າຫົກຄັນ ເພິ່ນເວົ້າເພິ່ນແອ່ນນຳ ກໍເລີຍແອ່ນນຳເພິ່ນນັ້ນແຫຼະ. ຈຸດໜັກກໍແມ່ນໂຊເຟີລົດຕູ້ຫັ້ນເນາະ ເພິ່ນກໍບໍ່ໄດ້ເຂົ້າ ເພິ່ນຈອດລົດແລ້ວໃຫ້ພະສົງຜູ້ເຖົ້າຜູ້ແກ່ເຂົ້າຊົມຖ້ຳ ແລ້ວເພິ່ນກໍທັງຖ້າຢູ່ນອກ ກໍເລີຍໄດ້ແອ່ນໄດ້ລົມເພິ່ນຈົນຈະຄ່ຳ ທ່ານຜູ້ຊົມເອີຍ ຈັ່ງໄດ້ມາຮອດຖ້ຳປາຜາ. ເອົາ ຈັ່ງໃດກໍຢ່າເນາະ ມາຄ່ຳມາຊ້າກໍດີກວ່າບໍ່ມາເນາະ. ເຂົ້າເບິ່ງເຂົ້າທ່ຽວ ເຂົ້າເບິ່ງເຂົ້າທ່ຽວ ເຂົ້າຊົມນຳກັນ. ມັນໄດ້ມາແລ້ວ ເຮົາກະຊິວ່າໄປທາງໜ້າເນາະ ເພິ່ນວ່າໄປທາງໜ້າ ລະບໍ່ຫຼຽວຫຼັງຫັ້ນລະ. ແຕ່ນີ້ກະຢູ່ນີ້ລະ ເປັນວ່າຖ້ຳມີຊື່ສຽງໂດ່ງດັງເນາະ ຊາລືຊາໄປຮອດນັກທ່ອງທ່ຽວຕ່າງປະເທດ. ໄດ້ມາຮອດມາເຖິງແລ້ວເດີ ຫາກແຕ່ວ່າບັນຫາມາຄ່ຳນະເນາະ. ອັນນັ້ນບັນຫາມາຄ່ຳນີ້ລະ ຊິມີອັນນັ້ນ ຜູ້ເຖົ້າຜູ້ແກ່ເພິ່ນຄອຍຮັບຕ້ອນຢູ່ບໍ່ນໍ ຫຼືວ່າຈັ່ງໃດເນາະ. ອັນນີ້ມັນເປັນບ່ອນຫຼິ້ນບ່ອນທ່ຽວ ຜູ້ໃດມາແລ້ວລະ ຢາກຫຼິ້ນຊົມວິວ ຊົມອາກາດເຢັນໆເດີທ່ານຜູ້ຊົມເດີ. ນີ້ລະບັນໄດທາງຂຶ້ນ ນະ ບັນໄດທາງຂຶ້ນເດີ. ມາຮອດແລ້ວລະກະສາທຸເດີ. ຄັນວ່າຄອບຄົວລູກຫຼານ ສາທຸເດີ. ຄັນວ່າຄອບຄົວລູກຫຼານຫາກຊິເດີນໄປພາຍຂ້າງໜ້າເນາະ ເດີນແມ່ນແລ່ນສະດວກ ຊິບໍ່ເຈັບບໍ່ຈົນ ຊິມີເງິນມີທອງເນາະ ຊອກຢູ່ຫາກິນພໍກຸ້ມຄອບກຸ້ມຄົວ ຂໍໃຫ້ຄ້ອງນີ້ດັງ ດັງໆເດີ. ຄັນວ່າໂຊກຊະຕາຂອງຜູ້ຂ້ານີ້ລະ ພໍ່ອອກຄຳດີ ທີ່ເດີນທາງມາຈາກເມືອງທ່າແຂກ ແຂວງຄຳມ່ວນ ບ້ານວຽງວິໄລເດີ ຫຼັກ 2 ນີ້ລະ ໄດ້ມາກາບມາໄຫວ້. ຄັນວ່າຄອບຄົວຊິເປັນເຈັບເປັນໄຂ້ ຊິທຸກຊິຈົນເນາະ ບໍ່ຢູ່ດີມີແຮງ ຫາເງິນຫາຄຳກໍບໍ່ໄດ້ ຂໍບໍ່ໃຫ້ຄ້ອງນີ້ດັງເດີ. ເອົາ ສາທຸ ສາທຸ ສາທຸ. ຟັງນຳກັນເດີທ່ານຜູ້ຊົມເດີ. ໂອ້ ດັງຢູ່ ດັງຢູ່ ດັງຢູ່ເນາະ ດັງຢູ່ເນາະ. ດັງ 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 ຍັງດັງຢູ່. ສາທຸ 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 ສາທຸ. ຄ້ອງກໍຍັງດັງຢູ່ເນາະ. ຂໍໃຫ້ຊື່ສຽງຂອງພໍ່ບ້ານພາເລາະນີ້ດັງຄືສຽງຄ້ອງສຽງກອງນີ້ເດີ. ເອົາ ສາທຸ ສາທຸ. ນີ້ລະ ຂາໄດກໍພຸ້ນ ສູງຊັນ ສູງຊັນ. ໂຕ ບັກຫຼາຍໆຂັ້ນໜຶ່ງເລີຍ. ອ້າວ ເຄິ່ງແລ້ວ ເຄິ່ງແລ້ວ ທ່ານຜູ້ຊົມເອີຍ ເຄິ່ງແລ້ວ ເຄິ່ງແລ້ວ. ເຊົາເມື່ອຍກ່ອນ ເມື່ອຍຫຼາຍ ເມື່ອຍຫຼາຍ ທ່ານຜູ້ຊົມ. ອັນເດີ ເກັບພາບບັນຍາກາດໂນນສູງເດີ ຫຼືວ່າວິວເນາະ ວິວສູງຊັນ. ພຸ້ນລະ ທາງເມືອກໍຄືທາງເຮືອນອັນນັ້ນພຸ້ນລະ ທາງໄປທາງພີ້ລະ ທາງເມືອເນາະ. ແຕ່ດຽວນີ້ເນາະ ຍັງບໍ່ທັນໄດ້ເມືອ ຍັງຊິຂຶ້ນໄປກາບໄປໄຫວ້ພະພຸດທະຮູບເນາະ. ໄດ້ມາແລ້ວ ຊິກ້ຳຊິກາຍກໍບໍ່ເປັນ ມາຂໍພອນນຳເພິ່ນ ໃຫ້ເພິ່ນໄປປົກປັກຮັກສາຄຸ້ມຄອງຄອບຄົວ ຕະຫຼອດຮອດລູກຮອດເຕົ້າ ໄປທຳງານເນາະ ຫາເງິນຫາທອງຢູ່ຕ່າງປະເທດ ກໍຂໍໃຫ້ເພິ່ນໄດ້ຢູ່ດີມີແຮງ ຂໍໃຫ້ຕະຫຼອດປອດໄພ ໃຫ້ມາຮອດເຮືອນເຖິງຊານ ໃຫ້ມາຮອດພໍ່ຮອດແມ່ເນາະ. ເອົາ ບັນຍາກາດ ບັນຍາກາດ ບັນຍາກາດຍາມຄ່ອຍຄ່ຳລົງແລງເດີ. ປັດຈຸບັນນີ້ກໍຊິລາວໆ 5 ໂມງປາຍເນາະ 6 ໂມງກວ່າໆ. ທາງພໍ່ບ້ານພາເລາະລະຍັງບໍ່ໄດ້ລົບລ້າວຕາຄືນເມືອເນາະ ຫາກໍລົງມາແຕ່ກາບຖວາຍພະພຸດທະຮູບຢູ່ໃນຖ້ຳພຸ້ນລະ ຂໍພອນສິ່ງສັກສິດເນາະ ບັນດົນບັນດານມາປົກປັກຮັກສາຄອບຄົວລູກເຕົ້າຂອງພໍ່ບ້ານພາເລາະນີ້ແຫຼະເນາະ. ຫາກໍຊິໄດ້ລົງມາ ລົງມາຮອດແລ້ວກໍຊິໄດ້ຖ່າຍທຳຕໍ່ເນາະ. ຄືເປັນຄືຈັ່ງຊີ້ລະ ວິວພາບບັນຍາກາດກໍເດີ ເດີ ຢູ່ຂົວນີ້ເດີນະ. ເນາະ ການຖ່າຍທຳເນາະ ທັງເມັດທັງມວນ ຕັ້ງແຕ່ເຊົ້າຈົນຄ່ຳເນາະ ແລ້ວກະທັງສອງຖ້ຳນີ້ເນາະ ຖ້ຳປາເສື່ອມ ຖ້ຳປາຜານີ້ກະຊິພໍປະມານສ່ຳນັ້ນລະເນາະ. ຕໍ່ໄປນີ້ກະຂໍອະນຸຍາດນຳ FC ພາຍໃນ ຫຼື ຕ່າງປະເທດເນາະ ແລະ ພີ່ໆນ້ອງໆ ຜູ້ຕິດຕາມຮັບຊົມ ຂໍອະນຸຍາດນຳຂໍຈົບຄລິບນີ້ພຽງສ່ຳນີ້ເດີ ເພາະວ່າຄ່ອຍຄ່ຳລົງແລງລະ. ພໍ່ບ້ານພາເລາະນັ້ນກໍຊິໄດ້ລາວໆ ເທື່ອຕາຂຶ້ນເມືອລະ ເຈົ້າຊິໄດ້ໃຕ້ຕາເລີດບໍ່ຈັກນັ້ນເນາະ. ມາກໍມາຄົນດຽວ ມາດຽວ. ແລ້ວຂໍອະນຸຍາດບາດໄພປິດຄລິບນີ້ເນາະ ກ່ອນຊິຈາກກັນໄປ. ຖ້າຜູ້ໃດ ພໍ່ແມ່ພີ່ນ້ອງເຫັນແລ້ວ ກໍຂໍໃຫ້ກົດໄລ້ກົດແຊເນາະ ກົດກະດິ່ງຕິດຕາມໃຫ້ພໍ່ບ້ານພາເລາະເປັນກຳລັງໃຈເນາະ. ເອົາ ຄຳວ່າສະບາຍດີ ສະຫວັດດີ.